ນີ້ແຫຼະພີ່ນ້ອງ ໃຫ້ຄິດເບິ່ງເດີພີ່ນ້ອງເດີ ວ່າຕໍ່ໄປລາວແດງຊິເອົາຫຍັງມາຕົວະອີກ? ຕົວະວ່າຫໍພິພິທະພັນ. ເປັນຫຍັງຍີ່ປຸ່ນມອບເກຮາດໃຫ້ລາວ 9 ມີນາ 1945 ພະເຈົ້າສີສະຫວ່າງບໍ່ຮັບ ທັງປະເທດໄທສັນຍາເຮັດສົງຄາມກັບຍີ່ປຸ່ນ, ຍຶດແຂວງໄຊຍະບູລີ, ຍຶດແຂວງຈຳປາສັກ ວັນທີ 9 ພຶດສະພາ 1941. ແມ່ນ ເຂົ້າໃຈ. ແຕ່ຍີ່ປຸ່ນຄາວນັ້ນ ຕອນຍີ່ປຸ່ນບໍ່ໄດ້ເສຍໄຊ, ແຕ່ຫຼັງຈາກຍີ່ປຸ່ນເສຍໄຊແລ້ວ ຄວາມສຳພັນເຈົ້າລາວກັບເຈົ້າຍີ່ປຸ່ນແມ່ນດີຂຶ້ນຫຼາຍ ແລະກໍໄປມາຫາສູ່ນະ ລຸງໂພ. ເອກະລາດ ລຸງໂພເວົ້າເອກະລາດ. ບາດນີ້ຈະມາໄປເລື່ອງ ມັນບໍ່ກ້າບອກວ່າພະລາຊະວັງເກົ່າ ແລະເອົາທຸກໝາກບານໄປຕິດບັງໜ້າຮູບຊ້າງສາມສຽນໄວ້. ຊິເຮັດແນວໃດກໍຕາມພີ່ນ້ອງ ຊ້າງສາມສຽນອອກລິດແລ້ວພີ່ນ້ອງເອີຍ. ມັນຢູ່ໃນໃຈຄົນລາວທັງປະເທດແລ້ວຄັ້ງນີ້ນະ ຊິຕົວະແນວໃດກໍບໍ່ໄດ້ດອກ. ລຸງ ວັນທີ 23 ມີນາ ວັນກຳເນີດກອງທັບແຫ່ງຊາດ ຈື່ໄດ້ບໍ່? ຈື່. ດັ່ງນັ້ນພີ່ນ້ອງ ແຕ່ຄົນລາວຢ່າໄປສະເຫຼີມສະຫຼອງແຕ່ວັນກອງທັບແຫ່ງຊາດເດີ. ສຳຄັນເລື່ອງການເມືອງ. ຖ້າບໍ່ມີຊາດ ກອງທັບກໍຈະບໍ່ມີ. ດັ່ງນັ້ນຕ້ອງເປັນການເມືອງໄປເບິດ, ຕ້ອງຕໍ່ສູ້ໄປເບິດເດີ. ສະບາຍດີ ຈອນ ທະນີສິນ ສະບາຍດີເດີ. ບາດນີ້ກັບມາໃສ່ເລື່ອງສຳຄັນບາດນີ້, ເລື່ອງສຳຄັນອີກເລື່ອງທີສອງ. ສະບາຍດີລຽງ, ສະບາຍດີຈອນ. ເລື່ອງສຳຄັນທີສອງນີ້ແມ່ນເລື່ອງແຜນອາເມລິກາ. ໂດນັລ ທຣຳ ກັບວິດກອບ ກັບລູກເຂີຍ ແຕ່ງແຜນສັນຕິພາບໃຫ້ເຊເລັນສະກີ, ຮ່າງແຜນສັນຕິພາບ. ຖ້າໄປອ່ານໃນນັ້ນແລ້ວ ເປັນຫຍັງຈັ່ງເຮັດໃຫ້ເຊເລັນສະກີໄດ້ຮູ້ກ່ອນ ແລະ ເປັນຫຍັງຈັ່ງແຜນລັບອັນນັ້ນຈັ່ງຮົ່ວອອກມາ? ເອົາມາຢ່າງເຊີງເບິ່ງ. ແຜນໃຫ້ຣັດເຊຍກັບເຂົ້າມາ, ແຕ່ພ້ອມດຽວກັນນັ້ນ ເຫັນລະບໍ່? ເຈົ້າຊາຍວົງສະຫວ່າງສະຫງ່າງາມເດ້ ໄປຢ້ຽມຢາມຍີ່ປຸ່ນ, ຍີ່ປຸ່ນຮັບຕ້ອນຢ່າງກະເລີກເດ້. ແລ້ວກໍມີໃນຮູບແຫຼະ, ລຸງເອົາລົງເບິດແລ້ວແຫຼະເດີ. ເຈົ້າຟ້າຊາຍວົງສະຫວ່າງນັ້ນ ທີ່ນັ່ງ ໄອໂກະຖາມວ່າເພິ່ນໄປໃສຫັ້ນແຫຼະ, ລຸງເອົາເຮັດໜ້າປົກຫັ້ນນະ. ດັ່ງນັ້ນພີ່ນ້ອງ ເລື່ອງແຜນໂຕນີ້ ກຸສເນີ ບໍ່ ລູກເຂີຍຕາທຳນີ້ ລາວເປັນຄົນຣັດເຊຍ ແລ້ວວິດກອບກໍເປັນຄົນຣັດເຊຍ. ພວກນີ້ກໍເປັນຣັດເຊຍນອກປະເທດ, ຄ້າຍໆວ່າຣັດເຊຍທີ່ວ່າເຂົ້າຂ້າງຣັດເຊຍນັ້ນແຫຼະ, ສະປາຍກໍວ່າແມ່ນ. ຣັດເຊຍສົ່ງຄົນມາຢູ່ນອກເພື່ອທຳງານສະປາຍອາເມລິກາ. ເປັນທຳງານລັບໃຫ້ສະປາຍອາເມລິກາເດີ. ກໍຕ້ອງເປົ່າຫູອີຕາທຳ, ເປົ່າຫູຕາທຳ, ເປົ່າເຊົ້າເປົ່າແລງ. ສະບາຍດີທ່ານພົມມາ. ເປົ່າເຊົ້າເປົ່າແລງໃຫ້ເຂົ້າຂ້າງຣັດເຊຍ ເພື່ອຈະແລກກັບຜົນປະໂຫຍດ. ທາງການເມືອງ, ທາງການທະຫານ ແລະ ພູມິລັດຖະສາດ. ສົມບັດ ພົມມະໄຊ, ລຸງຄືບໍ່ມາສ້າງເມືອງລາວ? ພວກເຈົ້າລະເວົ້າງ່າຍປານນັ້ນເນາະ. ເວົ້າງ່າຍປານນັ້ນບໍ? ຄັນປະເທດລາວມັນເປັນປະຊາທິປະໄຕ, ຄັນປະເທດລາວມັນບໍ່ແມ່ນລະບອບຜະເດັດການນີ້, ລຸງຮອດບໍ່ໜີ, ບໍ່ແມ່ນແຕ່ວ່າມາສ້າງ. ຄັນລູກລຸງບໍ່ຕາຍຮອດສາມຄົນນັ້ນ ກໍບໍ່ໄດ້ໜີອີກເນາະ ສົມບັດເດີ. ໃຫ້ຫຼານໄປຄິດດີໆເດີ. ດັ່ງນັ້ນພີ່ນ້ອງ, ເລື່ອງນີ້ບໍ່ແມ່ນວ່າຢາກໄປລະໄປ, ໄປສ້າງ. ສ້າງໃຫ້ໃຜລະ? ຖາມວ່າມັນຊິໃຫ້ເຈົ້າສ້າງບໍ່? ກໍພວກເຈົ້າຢູ່ປະເທດລາວ ມັນເປັນຫຍັງບໍ່ສ້າງຊະ? ເປັນຫຍັງໃຫ້ເຂົາເອົາເງິນໄປຊື້ເຮືອນຊື້ຊານເຂົາເອງ, ເອົາໄປລ້ຽງຄອບລ້ຽງຄົວເຂົາເອງ? ພວກເຈົ້າຢູ່ລາວກໍແມ່ນໜ້າທີ່ຂອງພວກເຈົ້າ, ລຸງຢູ່ຕ່າງປະເທດ, ລຸງໜີແລ້ວ. ເນາະ, ຄຳຖາມ ຄຳຕອບກໍຖາມຄຶດເອົາ. ຄົນທີ່ຖືກຂົ່ມເຫງຈົນລູກຕາຍຮອດສາມຄົນນັ້ນ ຖືວ່າແມ່ນທຳມະດາບໍ່? ບໍ່ທຳມະດາເດ້. ເອົາພໍ່ລຸງໄປຂ້າອີກ, ຮຽນຈົບຈາກອາເມລິກາມາເດ້. ລຸງຊິຢູ່ສ້າງໃຫ້ມັນມີຄວາມໝາຍຫຍັງລະ? ເນາະ. ທ່ານເຣເນ່ວ່າ ແຜນຫາວ່າເຊເລັນສກີປະກາດຍອມປາໄຊ. ເຊັດອັບເລື່ອງຂຶ້ນມາ. ລຸງຈື່ສະພາແຫ່ງຊາດບໍ່ທີ່ວຽງຈັນ? ເປັນຫຍັງຊິບໍ່ຈື່? ກະຍ່າງກາຍໄປກາຍມາຢູ່ຂ້າງອະນຸສາວະລີຫັ້ນແຕ່ກີ້ນະ. ຄັນແມ່ນເປັນປະຊາທິປະໄຕ ເມືອມື້ອື່ນນີ້ໂລດນີ້ ຊື້ປີ້ຍົນສະບາຍລຸງນີ້. ໂທໄປຂຽນເຂົ້າອິນເຕີເນັດກໍຊື້ປີ້ຍົນໄປໂລດ. ຖ້າເປັນປະຊາທິປະໄຕເດ້. ຖ້າບັກທອງລຸນຕາຍດັບ, ບັກສອນໄຊຕາຍດັບໄປແລ້ວ ແຮ່ງເມືອໄວປານຫຍັງ. ພວກຄອມມິວນິດນີ້ຕາຍດັບເບິດລະ ໄປໂລດລຸງນີ້ນະ. ແລະບາດນີ້ພີ່ນ້ອງ ຈະມາເວົ້າໃຫ້ຟັງເລື່ອງຢູເຄຣນກ່ອນ. ອາເມລິກາລ້າງຂຶ້ນມາແບບນັ້ນ. ໜຶ່ງ ຖ້າວ່າອາເມລິກາຈະຂົ່ມເຫງເຊເລັນສກີແບບນີ້ ຈະຂົ່ມເຫງເຊເລັນສກີແບບນີ້ ໂລກກໍຈະບໍ່ຍອມຮັບ. ສະບາຍດີ ກູຫວ່າງໆ. ແລ້ວອາເມລິກາກໍຈະເສຍຄະແນນ, ທ່ານທຳກໍຈະເສຍຄະແນນ. ໃນຕອນນີ້ ທຳຈະເສື່ອມເສຍເລື່ອງນີ້ແຫຼະ, ເສື່ອມເສຍເລື່ອງຜົນປະໂຫຍດນີ້ແຫຼະ. ແຕ່ທຳຈະເຈັບແຮງທີ່ສຸດ, ລາວຈະເຈັບ. ຖ້າລາວເຮັດແບບນີ້ ລາວເຈັບ, ລາວຈະເສຍເບິດການເມືອງ. ຂ້າພະເຈົ້າປະດິກໄວ້ໂລດ, ຖ້າລາວບໍ່ປ່ຽນ. ແຕ່ທີສອງ ພີ່ນ້ອງ, ບາງເທື່ອຕາທຳອາດຈະໃຊ້ແຜນ, ຂ້າພະເຈົ້າຍັງຫວັງຢູ່ເດ້, ອາດຈະໃຊ້ແຜນລໍ້ຣັດເຊຍເຂົ້າມາ. ເພາະວ່າເຮົາມາເບິ່ງວ່າ ລາວວາງແຜນກັບຣັດເຊຍ, ເພາະຣັດເຊຍຊິຕາຍໄປບໍ່ລອດ, ລະເບີດລົງໃສ່ຫົວຢູ່ທຸກມື້ທຸກມື້, ໄຟໄໝ້ນ້ຳມັນ, ເງິນປະຊາຊົນຣັດເຊຍລຸກຂຶ້ນມາ. ດັ່ງນັ້ນ ເລື່ອງແຜນເຈລະຈາຄັ້ງນີ້ແມ່ນຣັດເຊຍຕິດຕໍ່ມາເອງ, ສົ່ງຄົນມາເອງ, ສົ່ງຄົນມາຫາຕາທຳ, ບໍ່ແມ່ນຕາທຳໄປຫາເດ້. ມາຫາຢູ່ມາລາໂກ ຢູ່ຟລໍຣິດາພີ້ແຫຼະ. ສົ່ງຣັດເຊຍຄົນນັ້ນມາ ທີ່ປູຕິນໄວ້ວາງໃຈ. ສະບາຍດີລຸງ. ຈັກຮູ້ ຫໍສາລະຄຳບໍ່ ຮູ້ລະບໍ່? ທີ່ຮັບແຂກຄົນແຕ່ກ່ອນກໍແມ່ນຕົວນັ້ນແຫຼະ, ຫໍຄຳນັ້ນນະ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າການເຈລະຈາຄັ້ງນີ້ ບໍ່ແມ່ນຢ້ານນິວເຄລຍເນາະ, ທຳຢ້ານນິວເຄລຍບໍ່ແມ່ນເດີ້. ເພາະວ່າຄັນເຮັດເສິກ ທຣຳກໍຕ້ອງເສຍຄົນຫຼາຍໄປໃນຢູໂຣບປົກປ້ອງໂຕນີ້, ປ່ອຍໃຫ້ຢູໂຣບເຮັດເອງ, ເພາະທຳເປົ້າໝາຍຄືເອເຊຍ. ທຳຢາກມາທາງເອເຊຍນີ້ໄວ, ຟ້າວຢາກມາທາງນີ້. ເພາະເລື່ອງມັນຊິປ່ຽນແຫຼະ ໃນອາເມລິກາເລື່ອງມັນຊິປ່ຽນ. ທຳຢ້ານບໍ່ລອດຮອດຄັ້ງທີໜຶ່ງນີ້ ຢ້ານບໍ່ລອດ. ດັ່ງນັ້ນ ຖ້າລາວໄປການເມືອງແບບນີ້ນະ ຄົນອາເມລິກາເຂົາຈະເລືອກໃໝ່, ເຂົາຈະບໍ່ເອົາ. ເຂົາເລືອກອີຕາທຳຄັ້ງນີ້ ເຂົາຄິດວ່າຕາທຳຈະມາສູ້ເດ້, ບໍ່ແມ່ນໃຫ້ຕາທຳມາຍອມເດ້. ໃຫ້ສູ້ຄອມມິວນິດ, ໃຫ້ສູ້ຜະເດັດການ, ໃຫ້ເປັນໃຫຍ່. ແລະ ລາວໄປເຮັດແບບນີ້ນະ ເຄິ່ງໆກາງໆແບບນີ້ນະ ແປວ່າລາວເສຍ. ອັນນີ້ຂ້າພະເຈົ້າເດົາໄວ້ ການເມືອງຕາທຳເສຍ, ລາວຊິເສຍໄລຍະຍາວ. ດີບໍ່ດີໄດ້ແຕ່ມັງດາດຽວ ຄັນລາວເຮັດແບບນີ້ນະ, ເພາະທີມຂອງລາວກໍອ່ອນແອເບິດ. ມັນໄປນຳການເມືອງຂອງຮອງປະທານາທິບໍດີຫັ້ນແຮງໂພດ. ດັ່ງນັ້ນພີ່ນ້ອງ ໃນເມື່ອເປັນເຊັ່ນນີ້ ທ້າວທຳເລີຍວາງແຜນ, ຖ້າລາວວາງແຜນ ເບື້ອງໜຶ່ງໃຫ້ຢູເຄຣນຍິງອາວຸດໃສ່ຣັດເຊຍ ແລ້ວກໍເປີດທາງໃຫ້ຣັດເຊຍຍິງເຂົ້າມາໃສ່ຢູເຄຣນ, ໃຫ້ປະຊາຊົນຢູເຄຣນນີ້ຢ້ານຢູ່ບໍ່ໄດ້ ແລະ ຍອມຈຳນົນຕາມທີ່ທຳຕ້ອງການ. ຕາມທີ່ທຳຕ້ອງການ. ແຕ່ຖາມວ່າຢູເຄຣນຈະຮັບບໍ່? ຢູເຄຣນກໍຈະແບ່ງຮັບແບ່ງສູ້, ລໍໃຫ້ຣັດເຊຍເຂົ້າມາຊະກ່ອນ. ຫຼັງຈາກຣັດເຊຍຢຸດຍິງປຶບ ເຂົ້າລັອກຢູໂຣບ ເອົາທະຫານເຂົ້າປັບ. ເພາະຝຣັ່ງກໍຕຽມການໄວ້ແລ້ວ, ຍົນ 100 ລຳ, ຕຽມຂາຍໄວ້ 100 ລຳ. ສະບາຍດີຈັນ. ຝຣັ່ງເສດຂາຍມິຣາຈ ຂາຍຍົນ, ສະວີເດັນຂາຍກຣິບພິນອີກໃຫ້ຢູເຄຣນ. ເຢຍລະມັນໜູນ, ໂປແລນໜູນ. ດັ່ງນັ້ນ ໃຫ້ຣັດເຊຍນັ້ນຖອຍໄປປຶບ ເປັນແຜນທີ່ຣັດເຊຍຈະລົ້ມຕໍ່ໄປ. ຫຼັງຈາກຢຸດສົງຄາມປຶບ ປູຕິນຕົກອຳນາດ. ບາງເທື່ອປູຕິນຖືກລອບສັງຫານຕາຍ, ຢູເຄຣນຈັ່ງຄ່ອຍຍຶດຄືນກໍໄດ້. ຕາມຕາທຳ, ແຜນການຕາທຳເປັນແບບນີ້, ຈຶ່ງສົ່ງຜູ້ສູງສຸດອາເມລິກາໄປ, ທະຫານ, ລັດຖະມົນຕີຄົນໜຸ່ມໆໄປ, ໄປຢູເຄຣນ, ໄປປຶກສາຫາລື, ໄປເວົ້າຄວາມລັບ, ໄປວາງແຜນລັບ ໃຫ້ຣັດເຊຍມັນຖອນທະຫານໄປຈາກນີ້ກ່ອນ. ຫຼັງຈາກມັນຖອນທະຫານໄປແລ້ວ, ລູຮັນ, ໂດເນັດ, ດອນບາສ ທີ່ມັນຍຶດໄປນັ້ນ, ໄຄຣເມຍ, ຣັດເຊຍເສລີຈະຍຶດ, ຣັດເຊຍເສລີຈະລຸກຂຶ້ນຢູ່ຫັ້ນ, ເຜົາປະເທດຣັດເຊຍ, ເຜົາປະເທດຣັດເຊຍ, ປູຕິນຈະຕົກອຳນາດ, ຈະບໍ່ມີເງິນມາຊ່ວຍເຫຼືອລູຮັນ, ໂດເນັດ. ຄົນໂດເນັດ, ລູຮັນນັ້ນ ຈະຍອມຈຳນົນເອງ, ຈະຮູ້ຈັກວ່າທາດແທ້ຂອງຣັດເຊຍເອງ. ດຽວນີ້ຄົນໃນໂດເນັດ, ລູຮັນນັ້ນ, ຄົນທີ່ຕໍ່ສູ້ນັ້ນ ຍອມຈຳນົນໄປຫຼາຍຄົນແລ້ວ, ເຂົ້າໃຈປະເທດຢູເຄຣນດີຂຶ້ນແລ້ວດຽວນີ້ນະ, ຢາກມາຢູ່ຢູເຄຣນພີ້ແຫຼະ, ຢາກມາເບື້ອງຢູເຄຣນພີ້ແຫຼະ. ນີ້ແຫຼະ ເປັນແຜນໄລຍະຍາວ. ເປັນເຂດນັ້ນເປັນເຂດປອດທະຫານ, ອາເມລິກາຈະຂົນທະຫານເຂົ້າໄປປ້ອງກັນໄວ້, ໃຫ້ອາເມລິກາເຂົ້າໄປກັ້ນໄວ້ກ່ອນ. ຢູເຄຣນຈັ່ງສ້າງອາວຸດສ້າງຫຍັງຂຶ້ນມາ, ປັບໂຕຂຶ້ນມາໃຫ້ມັນເຂັ້ມແຂງ, ຝຶກເຄື່ອງບິນມາແລ້ວຈັ່ງ 10 ປີ 20 ປີກໍບໍ່ຢຸດບໍ່ເຊົາດອກ, ບໍ່ເປັນຫຍັງ, ເສຍດິນແດນໄປ, ກືນເລືອດລົງທ້ອງກ່ອນ, ບໍ່ຫຼ້າບໍ່